ລາວ-ໄທ ສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍການພົວພັນຮ່ວມມືສອງຝ່າຍ, ໂດຍຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດມາຢ້ຽມຢາມລັດຖະກິດຢູ່ ສປປ ລາວ ໃນລະຫວ່າງວັນທີ 16 ເຖິງ 18 ມີນາ 2026 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງປະຊາຊົນລາວ ແລະ ໄທ ໃຫ້ນັບມື້ນັບແຕກດອກອອກຜົນຍິ່ງໆຂຶ້ນ. ໃນຕອນເຊົ້າຂອງວັນທີ 17 ມີນາ 2026 ພິທີຕ້ອນຮັບຢ່າງເປັນທາງການ ເປັນກຽດໃຫ້ແກ່ພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດທີ່ທຳນຽບປະທານປະເທດ. ຫຼັງຈາກນັ້ນ, ພະນະທ່ານປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍສົມເດັດພະນາງເຈົ້າພະບໍລົມລາຊິນີ ແລະ ຄະນະຜູ້ແທນຂັ້ນສູງຂອງສອງປະເທດ ໄດ້ດຳເນີນການພົບປະສອງຝ່າຍຢ່າງເປັນທາງການ. ໃນໂອກາດນີ້, ພະນະທ່ານປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການສະເດັດມາຢ້ຽມຢາມໃນຄັ້ງນີ້, ເຊິ່ງມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດແຫ່ງການພົວພັນລາວ-ໄທ ທີ່ສ່ອງແສງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງປະຊາຊົນສອງປະເທດ ເພື່ອສືບຕໍ່ເສີມຂະຫຍາຍການພົວພັນຮ່ວມມືອັນໃກ້ຊິດລະຫວ່າງສອງປະເທດໃນຕໍ່ໜ້າ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ໂອກາດດັ່ງກ່າວ, ພະນະທ່ານ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວທຸກທົ່ວໜ້າ ສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການສິ້ນພະຊົນຂອງສົມເດັດພະບໍລົມລາຊະຊົນນະນີພັນປີຫຼວງ ໃນໄລຍະຜ່ານມາ, ຊຶ່ງບໍ່ພຽງແຕ່ເປັນການສູນເສຍແມ່ຜູ້ຍິ່ງໃຫຍ່ ທີ່ເປັນມິ່ງຂວັນ, ເປັນທີ່ເຄົາລົບຮັກ ແລະ ເທີດທູນສັກກາລະບູຊາຂອງປວງຊົນຊາວໄທທັງຊາດເທົ່ານັ້ນ, ແຕ່ຍັງເປັນການສູນເສຍຍາດມິດທີ່ໃກ້ຊິດ, ຜູ້ທີ່ມີຄຸນງາມຄວາມດີອັນໃຫຍ່ຫຼວງຂອງປະຊາຊົນລາວອີກດ້ວຍ. ນອກຈາກນັ້ນ, ພະນະທ່ານປະທານປະເທດແຫ່ງ ສປປ ລາວ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງສູງຕໍ່ບັນດາໂຄງການພະລາຊະດຳລິຂອງພະບໍລົມວົງສານຸວົງແຫ່ງລາຊະອານາຈັກໄທທຸກພະອົງ ທີ່ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນລາວ ກໍຄືການປະກອບສ່ວນອັນໃຫຍ່ຫຼວງເຂົ້າໃນການພັດທະນາ ສປປ ລາວ, ໂດຍສະເພາະແມ່ນໃນຂະແໜງການສຶກສາ, ກະສິກຳ ແລະ ສາທາລະນະສຸກ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືສອງປະເທດຕະຫຼອດໄລຍະ 76 ປີຜ່ານມາ, ວັນທີ 19 ທັນວາ 1950 ຫາ 19 ທັນວາ 2026 ເຊິ່ງໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ແລະ ມີຜົນສຳເລັດອັນສຳຄັນຫຼາຍດ້ານ. ໃນຂະນະດຽວກັນ, ພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ກໍໄດ້ສະແດງຄວາມປີຕິຍິນດີທີ່ໄດ້ສະເດັດມາຢ້ຽມຢາມລັດຖະກິດຢູ່ ສປປ ລາວ ໃນຄັ້ງນີ້ ແລະ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງລັດຖະບານ ແລະ ປະຊາຊົນລາວທຸກທົ່ວໜ້າ, ຊຶ່ງເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ, ພ້ອມທັງໄດ້ອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດໄທ ແລະ ລາວ ຈົ່ງໝັ້ນຄົງຂະໜົງແກ່ນຕະຫຼອດກາລະນານ. ຫຼັງຈາກນັ້ນ, ພະນະທ່ານປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ໄດ້ນຳພາພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄປຢ້ຽມຊົມຕຳໜັກຜ້າໄໝລາວບູຮານ ແລະ ຖືກຕ້ອນຮັບໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະ. ໃນຕອນແລງຂອງວັນດຽວກັນ, ພະບາດສົມເດັດພະວະຊິຣະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແ ແຫ່ງລາຊະອານາຈັກໄທ ກໍໄດ້ເຂົ້າຮ່ວມພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບທີ່ທຳນຽບປະທານປະເທດ ເປັນກຽດຈັດໂດຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາອີກດ້ວຍ. ຕໍ່ມາໃນວັນດຽວກັນ, ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ເຂົ້າຢ້ຽມຄຳນັບພະບາດສົມເດັດພະວະລະສິກເກົາເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ. ໃນວັນທີ 17 ມີນາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ໄດ້ເຂົ້າຢ້ຽມຄຳນັບພະບາດສົມເດັດພະວະຊິຣະເກົາເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໃນໂອກາດສະເດັດມາຢ້ຽມຢາມລັດຖະກິດຢູ່ ສປປ ລາວ ໃນລະຫວ່າງວັນທີ 16 ເຖິງ 18 ມີນາ 2026. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງລັດຖະບານຂອງສອງປະເທດໃນໄລຍະທີ່ຜ່ານມາ ທີ່ມີການພົວພັນຮ່ວມມືຢ່າງໃກ້ຊິດ, ສະໜັບສະໜູນ ແລະ ຮ່ວມມືກັນຢ່າງສະເໝີຕົ້ນສະເໝີປາຍ. ການນຳຂັ້ນສູງຂອງສອງປະເທດໄດ້ມີການເດີນທາງໄປຢ້ຽມຢາມແລກປ່ຽນເຊິ່ງກັນແລະກັນຢ່າງເປັນປົກກະຕິໃນແຕ່ລະປີ ເພື່ອເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງປະເທດ ໃຫ້ນັບມື້ນັບຂະຫຍາຍຕົວ ແລະ ມີໝາກຜົນສຳເລັດເປັນກ້າວໆ. ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ. ອັນຜົນເດັ່ນແມ່ນການຮ່ວມມືທາງດ້ານການເມືອງ, ຄວາມໝັ້ນຄົງ, ທາງດ້ານເສດຖະກິດ, ການຄ້າ, ການພັດທະນາພື້ນຖານໂຄງລ່າງ ເພື່ອການເຊື່ອມໂຍງເຊື່ອມຈອດ ກໍຄືການຮ່ວມມືເພື່ອການພັດທະນາທາງດ້ານຕ່າງໆ ເພື່ອນຳເອົາຜົນປະໂຫຍດສູງສຸດ, ຄວາມຈະເລີນຜາສຸກ ແລະ ຄວາມສີວິໄລມາສູ່ປະຊາຊົນຂອງສອງຊາດ ລາວ-ໄທ ຢ່າງບໍ່ຢຸດຢັ້ງ. ພິເສດໃນປີ 2025 ທີ່ຜ່ານມາ, ສອງປະເທດໄດ້ຮ່ວມກັນຈັດກິດຈະກຳສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ຄົບຮອບ 75 ປີຢ່າງຟົດຟື້ນ, ເຊິ່ງອັນສຳຄັນທີ່ສຸດແມ່ນພິທີເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໂດຍການໃຫ້ກຽດເປັນປະທານຮ່ວມຂອງພະບາດສົມເດັດພະວະລະສິກເກົາເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ແລະ ພະນະທ່ານປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ໃນທ້າຍປີ 2025. ການສະເດັດຢ້ຽມຢາມ ສປປ ລາວ ຂອງກົມສົມເດັດພະເທບ ໃນເດືອນເມສາ 2025, ການແລກປ່ຽນການຢ້ຽມຢາມລະຫວ່າງສອງນາຍົກລັດຖະມົນຕີ ພ້ອມທັງຮ່ວມເປີດໂຕກາສັນຍະລັກຄົບຮອບ 75 ປີ ແລະ ກິດຈະກຳປິ່ນອ້ອມອື່ນໆ. ໃນໂອກາດນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ສະແດງຄວາມຮູ້ສຶກເປັນກຽດຢ່າງສູງທີ່ໄດ້ໃຫ້ໂອກາດເຂົ້າຢ້ຽມຄຳນັບພະບາດສົມເດັດພະວະຊິຣະເກົາເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມທັງໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມລັດຖະກິດຢູ່ ສປປ ລາວ ໃນຄັ້ງນີ້, ເຊິ່ງເປັນນິມິດໝາຍທາງປະຫວັດສາດອັນສຳຄັນແຫ່ງການພົວພັນຮ່ວມມືລະຫວ່າງສອງຊາດ ແລະ ລາວ ແລະ ໄທ ໃນຖານະເປັນປະເທດເພື່ອນມິດ ບ້ານໃກ້ເຮືອນຄຽງທີ່ດີ. ພາຍຫຼັງພະບາດສົມເດັດພະເຈົ້າຢູ່ຫົວ ລັດຊະການທີ 9 ໄດ້ສະເດັດຢ້ຽມຢາມ ສປປ ລາວ ໃນປີ 1994 ແລະ ເປັນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ແລະ ປະຊາຊົນສອງຊາດ ໃຫ້ນັບມື້ນັບຂະຫຍາຍຕົວ ແລະ ແຕກດອກອອກຜົນຍິ່ງໆຂຶ້ນ. ພ້ອມກັນນັ້ນ, ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄຳອວຍພອນໄຊອັນປະເສີດໄປຍັງພະບໍລົມວົງສານຸວົງທຸກພະອົງ, ພ້ອມທັງຕາງໜ້າໃຫ້ແກ່ລັດຖະບານແຫ່ງ ສປປ ລາວ ສະແດງຄວາມຂອບໃຈຢ່າງສູງຕໍ່ການຊ່ວຍເຫຼືອອັນລ້ຳຄ່າ ໂດຍຜ່ານບັນດາໂຄງການພະລາຊະດຳລິຂອງພະບໍລົມວົງສານຸວົງແຫ່ງລາຊະອານາຈັກໄທທຸກພະອົງ ທີ່ຮ່ວມກັບລັດຖະບານລາວຈັດຕັ້ງປະຕິບັດຢູ່ ສປປ ລາວ ເຊິ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນລາວ. ພະບາດສົມເດັດພະວະລະສິກເກົາເຈົ້າຢູ່ຫົວແຫ່ງລາຊະອານາຈັກໄທ ກໍໄດ້ສະແດງຄວາມປີຕິຍິນດີເປັນຢ່າງຍິ່ງທີ່ໄດ້ສະເດັດມາຢ້ຽມຢາມ ສປປ ລາວ ໃນຄັ້ງນີ້ ແລະ ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນລາວ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ, ພ້ອມທັງໄດ້ອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ແລະ ປະຊາຊົນສອງຊາດ ຈົ່ງໝັ້ນຄົງທະນົງແກ່ນ ແລະ ຈະເລີນຮຸ່ງເຮືອງຍິ່ງໆຂຶ້ນ. ເຈົ້າ ຕໍ່ມາ ປະທານສະພາແຫ່ງຊາດແຫ່ງ ສປປ ລາວ ເຂົ້າຢ້ຽມຄຳນັບພະບາດສົມເດັດພະວະຊິຣະເກົາເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ. ໂດຍໃນວັນທີ 17 ມີນາ 2026 ທີ່ໂຮງແຮມຄຣາວພລາຊາ, ທ່ານ ປອ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ໄດ້ເຂົ້າຢ້ຽມຄຳນັບພະບາດສົມເດັດພະວະລະສິກເກົາເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໃນໂອກາດສະເດັດຢ້ຽມຢາມລັດຖະກິດ ສປປ ລາວ ໃນລະຫວ່າງວັນທີ 16 ເຖິງ 18 ມີນາ 2026. ໃນໂອກາດດັ່ງກ່າວ, ທ່ານປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ ກໍໄດ້ສະແດງຄວາມປີຕິຍິນດີ, ຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ມີໂອກາດເຂົ້າຢ້ຽມຄຳນັບພະບາດສົມເດັດພະວະລະສິກເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ໃນໂອກາດທີ່ມາຢ້ຽມຢາມລັດຖະກິດຢູ່ ສປປ ລາວ ໃນຄັ້ງນີ້. ພ້ອມທັງໄດ້ແຈ້ງໃຫ້ຊາບວ່າ ປະຊາຊົນລາວບັນດາເຜົ່າມີຄວາມປີຕິຍິນດີເປັນຢ່າງຍິ່ງ ແລະ ຄອງຄອຍໂອກາດອັນເປັນມຸງຄຸນ ໃນການຕ້ອນຮັບການສະເດັດຢ້ຽມຢາມ ສປປ ລາວ ຂອງພະບາດສົມເດັດພະວະຊິລະເກົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີໃນຄັ້ງນີ້. ໂອກາດອັນເປັນສິລິມົງຄຸນນີ້, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດລະຫວ່າງ ສປປ ລາວ ແລະ ລາຊະອານາຈັກໄທ ທີ່ໄດ້ຮັບການເສີມຂະຫຍາຍ ແລະ ພັດທະນາຢ່າງຕໍ່ເນື່ອງຕະຫຼອດມາ, ເຊິ່ງໄດ້ສະແດງອອກໃນການແລກປ່ຽນການຢ້ຽມຢາມຂອງປະມຸກລັດທັງສອງປະເທດ, ກໍຄືການນຳໃນແຕ່ລະລະດັບຕ່າງໆ. ໃນໂອກາດດັ່ງກ່າວ, ທ່ານປະທານສະພາແຫ່ງຊາດໄດ້ສະແດງຄວາມຂອບໃຈຢ່າງສູງຕໍ່ການຊ່ວຍເຫຼືອອັນໃຫຍ່ຫຼວງ ຜ່ານໂຄງການພະລາຊະດຳລິຕ່າງໆ ທີ່ໄດ້ປະກອບສ່ວນອັນສຳຄັນໃຫ້ແກ່ການພັດທະນາ ສປປ ລາວ ແລະ ນຳຜົນປະໂຫຍດຕົວຈິງມາສູ່ປະຊາຊົນລາວ. ປະທານສະພາແຫ່ງຊາດລາວຍັງໄດ້ແຈ້ງໃຫ້ພະບາດສົມເດັດພະວະລະສິກເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທຊາບກ່ຽວກັບຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ການເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ການກະກຽມກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ທີ່ຈະມີຂຶ້ນໃນອາທິດໜ້ານີ້. ໃນຂະນະດຽວກັນ, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມປີຕິຍິນດີເປັນຢ່າງຍິ່ງທີ່ໄດ້ສະເດັດມາຢ້ຽມຢາມ ສປປ ລາວ ໃນຄັ້ງນີ້. ພ້ອມທັງໄດ້ອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມລະຫວ່າງສອງປະເທດໄທ ແລະ ລາວ, ກໍຄືລະຫວ່າງອົງການນິຕິບັນຍັດຂອງສອງປະເທດ ຈົ່ງຈະເລີນຮຸ່ງເຮືອງ ແລະ ແຕກດອກອອກຜົນຍິ່ງໆຂຶ້ນ ເພື່ອຜົນປະໂຫຍດຂອງປະຊາຊົນສອງຊາດໄທ ແລະ ລາວ. ຂໍຂອບໃຈ. ເນື້ອໃນຂ່າວ, ກົມການຂ່າວ ກະຊວງການຕ່າງປະເທດ, ຮູບພາບ, ກົມສື່ມວນຊົນ, ຄະນະໂຄສະນາອົບຮົມສູນກາງພັກ, ມີເດຍລາວ.